ບາຍດີທຸກທ່ານເນາະ, ມື້ນີ້ເຮົາຈະມາຣີວິວສິນຄ້າໂຕໃໝ່ ໂຮງສີເຂົ້າສ້າງເງິນ ລະບົບໄຮບຣິດ ອອກໃໝ່ລ່າສຸດ. ຄືໂຕນີ້ຈະມີຈຸດພິເສດຄືສີເຂົ້າ ແລະ ຮຳທີ່ໄດ້ຈະຖືກດູດອອກມາເຂົ້າຫົວບົດ ແລະ ບົດອອກເປັນຮຳອ່ອນທັນທີເລີຍເນາະ, ທຳງານພ້ອມກັນລະຫວ່າງຫົວສີ ແລະ ຫົວບົດເນາະ. ເຮົາມາລອງເບິ່ງວິທີໃຊ້ກັນເລີຍເນາະ. ບົດເປັນຮຳອ່ອນທັນທີເລີຍ. ຈະໄດ້ອອກມາເປັນຮຳອ່ອນທັນທີເນາະ, ຈະໄດ້ເປັນຮຳອ່ອນທັນທີ, ສາມາດເກືອໝູ ເກືອເປັດ ເກືອໄກ່ໄດ້ເລີຍເນາະ, ທຳງານບາດດຽວ. ເຂົ້າຂາວງາມເນາະ, ເມັດບໍ່ຫັກ. ອັນນີ້ຄືເຂົ້າປະລິມານຫັກໜ້ອຍທີ່ສຸດເນາະ. ນີ້ຮຳ ຖ້າເຮົາຈະບົດ ເຮົາຍ້າຍຈວຍໂຕນີ້ ຈວຍໂຮງສີນີ້ເນາະ ຖອດອອກ ແລ້ວມາໃສ່ໂຕນີ້ໄດ້ ມາໃສ່ຫົວບົດ ສາມາດບົດໄດ້ບາດນີ້ເນາະ. ບົດປະເພດຂອງແຫ້ງ ແກບ ສາລີ ມັນຕົ້ນ ບົດເຂົ້າເປັນແປ້ງໄດ້ເຈົ້າ. ຖ້າຈະສີເຂົ້າກໍຄືຖອດໂຕນີ້ມາໃສ່ໂຕນີ້ ງ່າຍໆເນາະ, ມີນັອດໂຕນີ້ລັອກໄວ້.